ສະບາຍດີທຸກຄົນ ມາພົບກັນອີກຕາມເຄີຍເນາະ. ມື້ນີ້ເຮົາລຸກແຕ່ເຊົ້າ ເປັນມື້ທີສາມແລ້ວເນາະ ເຮົາປັບການຕື່ນນອນໃຫ້ໄວຂຶ້ນ ເພາະວ່າມັນລົດຕິດເນາະທຸກຄົນເນາະ. ມັນຈະຕິດຢູ່ແຖວຊຽງດາ ສາມແຍກຊຽງດານີ້ ມັນຈະທາງຕັດໄປອັນບຶງທາດຫຼວງນີ້ເນາະ ມັນຊິລົດຕິດແຮງ ກໍເລີຍລຸກເຊົ້າ. ປົກກະຕິເຮົາຊິລຸກ 6 ໂມງຍັງ 15 ເນາະ ກໍຊິປ່ຽນມາລຸກ 5 ໂມງເຄິ່ງ ທຸກໆມື້ເລີຍເນາະທຸກຄົນ. ເພາະວ່າກ່ອນອື່ນໝົດເຮົາຕ້ອງມາແຕ່ງກິນໃຫ້ແມ່ຕູ້ ກຽມຕົ້ມນ້ຳອີ່ຫຍັງໃຫ້ລຽບຮ້ອຍກ່ອນ ຈັ່ງຊິໄດ້ມານຸ່ງເຄື່ອງອາບນ້ຳ ແລ້ວກໍໄປການໄດ້ຫັ້ນນະ. ມື້ນີ້ກໍມີໜຶ້ງປາ ແລ້ວກໍແກງເຫັດໃສ່ໜໍ່ລັນ ແລ້ວກໍຊິມີໜຶ້ງຜັກເນາະທຸກຄົນເນາະ. ຕ້ອງບໍລິຫານເວລາ ແລ້ວກະກຽມໃຫ້ມັນໄວເນາະ ເພາະວ່າເຮົາມີເວລາສັ້ນນະທຸກຄົນ. ຕື່ນມາເຮົາຊິເຮັດຫຍັງກ່ອນ ເຮົາກໍຕ້ອງແບບບໍລິຫານໃຫ້ມັນໄດ້. ກໍຄືຕື່ນມາເຮົາກໍຊິຫຸງເຂົ້າ ຖ້າມີເຂົ້າໜຶ້ງກໍໜຶ້ງໝໍ້ໄຟຟ້າເນາະ ແລ້ວກໍຫຸງເຂົ້າປະໄວ້ ໜຶ້ງເຂົ້າປະໄວ້ ແລ້ວເຕົາໄຟເຮົາກໍຊິມາດັງ ສ່ວນເຕົາໄຟເຮົາກໍຊິມາດັງໄຟຕົ້ມນ້ຳ ບໍ່ແມ່ນຕົ້ມນ້ຳດອກ ອຸ່ນນ້ຳໃຫ້ແມ່ຕູ້ເນາະທຸກຄົນເນາະ. ນ້ຳທີ່ເຮົາຕົ້ມໃສ່ຕູ້ເຢັນປະໄວ້ ມັນມີຄວາມເຢັນຫັ້ນນະ ກໍຊິມາອຸ່ນໃຫ້ມັນຟົດອີກທີໜຶ່ງ. ແລ້ວກໍຊິກິນຕອນເຊົ້າຈອກໜຶ່ງກ່ອນກິນເຂົ້າເນາະ ແລ້ວກໍຊິມາກິນຕອນແລງ ກ່ອນກິນເຂົ້າແລງຈອກໜຶ່ງເນາະ ແລ້ວຕົວເອງຊິກິນຈອກໜຶ່ງ ກໍເປັນສາມຈອກເນາະ. ກ່ອນອື່ນ ກ່ອນເຮົາຕົ້ມນ້ຳຄ້າງນ້ຳໄວ້ ລໍຖ້ານ້ຳຟົດນ້ຳເດືອດນະ ເຮົາກໍຊິມາກຽມເຄື່ອງເຮັດຂອງກິນເນາະທຸກຄົນເນາະ ເພາະວ່າເຮົາຊິມີໄປຕອງກ້ວຍໄຂ່ກັບກ້ວຍຕີບ ໂອ້ ບໍ່ແມ່ນກ້ວຍຕີບ ກ້ວຍຫຍັງເກາະ ກ້ວຍໄຂ່ກັບກ້ວຍຫອມ. ກໍເລີຍເອົາໃບຕອງກ້ວຍຫອມມາເຮັດ ປາກົດວ່າມັນບໍ່ໄດ້ຂົມ ແລ້ວກໍບໍ່ໄດ້ຝາດເນາະທຸກຄົນເນາະ ມັນໃຊ້ໄດ້ຄືຕອງກ້ວຍຕີບນີ້ແຫຼະ. ເຮົາກໍຈະປິດໄວ້ໃຫ້ມັນຮ້ອນໆເລີຍເນາະທຸກຄົນເນາະ ຈະເອົາຖ້ວຍເຮັດອັນນີ້ວາງໄວ້ ແລ້ວກໍຈະມາລ້າງຜັກ ໃຈຜັກເນາະທຸກຄົນເນາະ. ຫຼັງຈາກທີ່ເຮົາໃຈຜັກ ລ້າງຜັກອີ່ຫຍັງລຽບຮ້ອຍແລ້ວ ເຮັດສ້ອມລຽບຮ້ອຍແລ້ວນະ ພໍດີອັນໜຶ້ງປາເຮົານະ ມັນກໍຮ້ອນ ແບບວ່າຮ້ອນແຮງນະ ອາຍມັນຂຶ້ນແຮງ ແລ້ວເວລາເຮົາເອົາຜັກໄປໜຶ້ງໃສ່ນະ ມັນກໍຊິເຮັດໃຫ້ແບບວ່າຜັກມັນບໍ່ ເຂົາເອີ້ນວ່າຫຍັງ ຜັກມັນບໍ່ຮາດນະທຸກຄົນ. ຜັກແມ່ຕູ້ເພິ່ນເກັບເນາະ ເພິ່ນເກັບຕອນເຊົ້າເລີຍທຸກຄົນ. ອັນນີ້ຄ່າເຮົາຊື້ມາແຕ່ຫ້ອງການເນາະ ຊື້ 10 ພັນ ເຫຼືອນັ້ນຜັກກໍເກັບຢູ່ໃນບ້ານໝົດເນາະ. ເພິ່ນກໍຊິເກັບຜັກຫອມ ແລ້ວກໍຜັກບົ້ງ ຜັກກາດກູດ ແລ້ວກໍມີມະເຂືອເນາະ ເພິ່ນຊິເອົາມາໜຶ້ງ. ນີ້ຫຼັງຈາກທີ່ມັນຮ້ອນລຽບຈັ່ງຊີ້ ອາຍຂຶ້ນຮ້ອນໆຈັ່ງຊີ້ ເຮົາກໍຊິເອົາຂ່າລົງກ່ອນ ຫຼັງຈາກນັ້ນກໍຊິມະເຂືອ ແລ້ວກໍຕາມດ້ວຍຜັກ ກໍຊິມີຜັກບົ້ງ ຜັກຫອມ ຜັກກູດເນາະ ລົງໄປ. ຫຼັງຈາກນັ້ນກໍປິດດ້ວຍຝາ ໃຫ້ມັນແບບອາຍ ບໍ່ໃຫ້ອາຍມັນອອກເນາະທຸກຄົນເນາະ. ນີ້ ອັນນີ້ສຸກລຽບຮ້ອຍແລ້ວ ເຮົາຈະຖອບດ້ວຍສອງຊັ້ນເລີຍນະ ແບບໂຕຊັ້ນທຳອິດເຮົາຈະເປັນຖ້ວຍດິນເນາະ ມັນກໍຊິເຮັດໃຫ້ຫຸ້ມດີນະ. ຜັກເລະໆເລີຍທຸກຄົນ ເພາະວ່າປົກກະຕິແລ້ວອັນນີ້ຊິມັກຜັກລວກຂຽວໆເນາະ ອັນນີ້ແມ່ຕູ້ເພິ່ນຊິມັກໜຶ້ງໃສ່ປາ ເພິ່ນວ່າມັນຊິນິ້ມດີນະ ເຂົາເຈົ້າກໍຊິກິນງ່າຍເນາະທຸກຄົນເນາະ ກໍເລີຍຕາມໃຈເພິ່ນ. ນີ້ເປັນຕາແຊບບໍ່ທຸກຄົນ? ທຸກຄົນບໍ່ຕ້ອງເວົ້າກັນເດີ ເພາະວ່າປົກກະຕິແລ້ວເຮົາຊິເຮັດແກງເຫັດກ່ອນ ແຕ່ເວລາເຮົາຕັດຄລິບແລ້ວເຮົາຊິເອົາໜຶ້ງປາລົງກ່ອນເນາະ ມັນກໍເລີຍຈະຂັດໆກັນໜ້ອຍໜຶ່ງ. ຫອມໄປທົ່ວບ້ານເລີຍທຸກຄົນ. ອັນປາທີ່ເຮົາເອົາມາເຮັດນີ້ເປັນປາເສືອເດີທຸກຄົນ ມັນຊິບໍ່ມີກ້າງແງ່ມ ແລ້ວກໍຊີ້ນມັນກໍຊິຫຼາຍນະ ແລ້ວມັນກໍຊິແຊບປາອັນນີ້ນະ ແຕ່ວ່າລາຄາມັນກໍຊິສູງໜ້ອຍໜຶ່ງ ກໍ 200,000 ປາຍເນາະທຸກຄົນເນາະ ກໍພໍຊື້ກິນໄດ້ຢູ່. ນີ້ເຫັນບໍ່ ເປັນຕາແຊບບໍ່ທຸກຄົນ? ຫອມໄປທົ່ວບ້ານເລີຍ. ອັນນີ້ແກງໜໍ່ໄມ້ເຮົາເຮັດແລ້ວ ແລ້ວເຮົາຊິມາຖ່າຍຂັ້ນຕອນລົງໃຫ້ເບິ່ງຕາມຫຼັງເນາະທຸກຄົນເນາະ. ອັນນີ້ແມ່ຕູ້ຊິເອົາສ່ວນຫົວໄວ້ ອັນນີ້ກໍຊິເອົາສ່ວນຫາງໄປກິນຢູ່ຫ້ອງການເນາະ ກະແບ່ງເອົາແກງໜໍ່ໄມ້ລຽບຮ້ອຍແລ້ວ. ອັນນີ້ກໍຈະມາເອົາຍານາງເນາະທຸກຄົນເນາະ. ຍານາງເຮົາກໍຊິບໍ່ໄດ້ຊື້ໄດ້ຫຍັງ ມັນແບບມັນເກີດເອງຢູ່ແຖວນີ້ ແບບມັນຈະເປັນດົງເລີຍເນາະທຸກຄົນເນາະ. ເພາະວ່າເວລາເຮົາຖົມດິນຖົມຫຼາຍໆຄັ້ງ ຖົມສູງເລິກປານໃດຫັ້ນນະ ມັນກໍແບບວ່າປົ່ງຂຶ້ນມາຕະຫຼອດ ມັນບໍ່ເຄີຍຕາຍເລີຍເນາະທຸກຄົນເນາະ. ເພາະວ່າມັນຫຼາຍເກີນ ບາງຄັ້ງຫັ້ນນະ ຈົນແບບຮົ່ວ ຈົນແບບບໍ່ເຫັນຮົ່ວເລີຍຫັ້ນນະ. ບາງເທື່ອເຮົາບໍ່ໄດ້ຕັດຫັ້ນນະ ແລ້ວເຮົາກໍໄດ້ມາຕັດ ເຄີຍເກັບໄປຂາຍເນາະ ເຂົາເຈົ້າຊິໃຫ້ຮົ່ວເປັນໃບເລີຍໄປຂາຍ ແບບໂລໜຶ່ງ ສ່ວນຊິໄດ້ໂລໜຶ່ງ ໂອ້ ເກັບດົນເນາະທຸກຄົນເນາະ ໂລໜຶ່ງ 25 ພັນ ຕອນນັ້ນນະ ນະຕອນນັ້ນທີ່ເຄີຍເກັບໄປຂາຍ. ນີ້ແຫຼະທຸກຄົນ ຂໍ້ດີຂອງການປູກຜັກໄວ້ກິນເອງເນາະ ໜຶ່ງກໍຄືຄວາມປອດໄພ ສອງມາກໍຄືເຮົາໄດ້ກິນຜັກສົດໃໝ່ເນາະທຸກຄົນ. ມັນກໍຈະເປັນຟີລແບບວ່າ ຄວາມຮູ້ສຶກທີ່ດີນະ ແບບຢູ່ທີ່ຮູ້ຟີລຂອງການທີ່ວ່າເຮົາເຮັດ ເຮົາກິນຜັກທີ່ເຮົາປູກເອງເນາະ. ອັນນີ້ກໍແບບເຮົາຊິມາເລີ່ມແກງໜໍ່ແລ້ວທຸກຄົນ ແກງໜໍ່ລັນໃສ່ເຫັດເນາະທຸກຄົນ. ອັນນີ້ເຫັດເຮົາກໍຕັດຕີນໄວ້ຕັ້ງແຕ່ກາງຄືນພຸ້ນ. ອັນນີ້ກໍຕຳເຂົ້າເບືອ ຕອນເຊົ້ານີ້ເຮົາຍ້ອງແລ້ວ ເຮົາກໍມາຕຳເຂົ້າເບືອ ແລ້ວກໍເອົານ້ຳຢານາງໃສ່ເນາະ ແລ້ວກໍແຍກນ້ຳຢານາງໄວ້ເນາະ. ລຽບຮ້ອຍແລ້ວ ເຮົາກໍຊິມາເທໃສ່ໝໍ້ເລີຍ ເຮັດແບບງ່າຍໆເລີຍແຫຼະທຸກຄົນ. ກໍຊິບໍ່ມີພິທີລີຕອງອີ່ຫຍັງຫຼາຍເກີນໄປ. ບາງຄົນກໍເຮັດແບບນີ້ມັນກໍແຊບນະທຸກຄົນ. ມັນກໍຊິມີປະມານນີ້ແຫຼະ ມັນກໍຊິບໍ່ມີຫຍັງຫຼາຍ. ບາງຄົນກໍຊິມັກໃສ່ໝາກຖົ່ວ ໝາກລອຍ ໝາກອີ່ຫຍັງເນາະ ມັກໃສ່ຜັກນັ້ນຜັກນີ້. ແຕ່ວ່າອັນມື້ນີ້ເຮົາກໍຊິບໍ່ໃສ່ຫຍັງ ເພາະວ່າເຮົາບໍ່ຄ່ອຍມັກໃສ່ປານໃດເນາະ. ອັນນີ້ກໍຊິມາເກັບໝາກເຜັດໃສ່ລູກໂດດ ເພາະແມ່ຕູ້ເພິ່ນບໍ່ກິນເຜັດຫັ້ນນະ. ເຮົາກໍຊິໃສ່ແບບເປັນໜ່ວຍເອົາ ກໍຊິຕຳໃສ່ກັບເຂົ້າເບືອແຕ່ເຄິ່ງໜ່ວຍໜຶ່ງເນາະທຸກຄົນເນາະ. ອັນນີ້ເຮົາກໍຊິມາເກັບຜັກກະແຍງ ຜັກກະແຍງເຮົາກໍແບບມັນເກີດເອງເລີຍນະທຸກຄົນ. ປົກກະຕິແລ້ວມັນເປັນບຶງໜອງຜັກກັນຈອງທີ່ເຮົາປູກ ແລ້ວເຮົາເອົາມາເດັດໃສ່ແຕ່ກີ້ໆພຸ້ນ ເຮົາຖົມແລ້ວມັນມີຮາກມັນຢູ່ ມັນກໍແຕກຂຶ້ນມາຄືຜັກບຸ້ງຄືກັນເນາະ. ກໍບໍ່ຖ້າຊິປູກອີກ ຝົນຕົກມາມັນກໍເກີດເອງນະ. ກໍຊິໃສ່ແຕ່ຜັກສະແຍງ ມັນກໍບໍ່ຫຼາຍ ມັນຫາກໍເກີດແລ້ວ ມັນກໍເລີຍ ຜັກກະແຍງມັນກໍເລີຍແບບວ່າບໍ່ຫຼາຍປານໃດເນາະ. ອັນນີ້ໝາກເຜັດກໍຊິໃສ່ເປັນໜ່ວຍ ເອົາໄປໃສ່ເປັນໜ່ວຍ ເປັນໝາກເຜັດໂດດເລີຍເດີທຸກຄົນ. ນີ້ ນ້ຳຢານາງເຮົາຕ້ອງແບ່ງໄວ້ເດ້ທຸກຄົນ ເພື່ອວ່າໃຫ້ມັນແບບຂຽວໆ. ອັນນີ້ແມ່ນນ້ຳຢານາງໃສ່ເຂົ້າເບືອເນາະ ເຮົາກໍເອົາລົງເລີຍ ເພາະວ່າໝໍ້ມັນກໍຮ້ອນຮຽບຮ້ອຍແລ້ວ. ປຸງເຄື່ອງເລີຍເນາະທຸກຄົນເນາະ ໃສ່ປາແດກໜ້ອຍໜຶ່ງ ນ້ຳປາໜ້ອຍໜຶ່ງ ເກືອໜ້ອຍໜຶ່ງ ໃສ່ຄົບເລີຍແຫຼະ ຜົງນົວ ໃສ່ທຸກຢ່າງທຸກຄົນ. ກ່ອນທີ່ມັນຈະແບບຈະຟົດ ຈະສຸກນະ ເຮົາມີອັນອື່ນໄປກຽມຢູ່ທາງຫຼັງບ້ານ ເຮົາກໍຂ້ຽວໄປລ້າງໄປຫຍັງເນາະ ເວລາເຮົາເຮັດໄວ້ນະ ເຮົາກໍບໍ່ຄ່ອຍໄດ້ຊື້ຫຍັງດອກ ອັນມັນມີເກືອບຄົບໝົດແລ້ວເນາະທຸກຄົນເນາະ. ອັນນີ້ກໍແບບຫົວສີໄຄ ກໍຄືມີປູກເອົາໄວ້ກິນ ແຕ່ວ່າສຳລັບຫົວຂ່ານີ້ເຮົາຍັງໄດ້ຊື້ເນາະ ເຮົາຫາກໍປູກ ມັນຫາກໍແຕກໜໍ່ທຸກຄົນ. ສຸກຮຽບຮ້ອຍ ໃສ່ແຕ່ຜັກຂະແຍງເດີ ມື້ນີ້ເດີ ບໍ່ຊິບໍ່ມີຜັກອີ່ຫຍັງຫຼາຍ ແຊບໆ ທຸກຄົນ. ສ່ຳນີ້ກໍແຊບແລ້ວເນາະທຸກຄົນເນາະ ບໍ່ຕ້ອງມີອີ່ຫຍັງຫຼາຍ. ບາງຄັ້ງເຮົາກໍຊິບໍ່ມັກໃສ່ດູກໝູອີ່ຫຍັງແຫຼະ ແລ້ວແຕ່ ແຕ່ວ່າບາງເວລາບາງຄັ້ງກໍໃສ່ ແຕ່ວ່າອັນນີ້ໃສ່ກໍບໍ່ຄ່ອຍກິນປານໃດ ມັນຮູ້ສຶກວ່າມັນເປັນມັນໆ ຫັ້ນນະ ອັນນີ້ຊິບໍ່ມັກປານໃດເນາະ. ອັນນີ້ກໍບໍ່ໄດ້ໃສ່ດູກໝູ ມີແຕ່ແກງເຫັດໃສ່ກັບໜໍ່ລັນ. ໜໍ່ລັນກໍຊື້ໂລໜຶ່ງ ໂລໜຶ່ງ 25 ພັນແລ້ວເນາະທຸກຄົນເນາະ. ສຳລັບຄລິບນີ້ກໍຮຽບຮ້ອຍແລ້ວ ມື້ໜ້າຊິມາອັບເດດອີກເນາະ ວ່າເຮົາຊິເຮັດອີ່ຫຍັງກິນ ຄືຊິປົ່ນປາທູບໍ່ມື້ຕໍ່ໄປນະ ເພາະວ່າມາລອງເບິ່ງເນາະທຸກຄົນເນາະ.